ໂດຍສະບາຍດີຍາມແລງຫຼັງເລີກງານເດີທຸກຄົນ. ໜ້າຕາຫຼັງເລີກງານກໍຈະເປັນປະມານນີ້. ບໍ່ຮູ້ວ່າທຸກຄົນຈະເບິ່ງຄລິບຂ້ອຍຢູ່ບໍ່ຕອນນີ້ ເພາະວ່າບໍ່ມີຄລິບອີ່ຫຍັງລົງເລີຍ ນອກຈາກຄລິບໄປເຮັດງານ ແລ້ວກໍຫຼັງເລີກງານ ມີແຕ່ຄລິບທີ່ແບບວ່າໄຮ້ສາລະ. ແຕ່ຂ້ອຍກໍຍັງຫາຖ່າຍຄລິບ ຕັດຄລິບມາໃຫ້ທຸກຄົນເບິ່ງ. ຢ່າງເຊັ່ນຄືມື້ນີ້ກໍເປັນຄລິບຫຼັງເລີກງານ ກໍບໍ່ມີອີ່ຫຍັງຫຼາຍ ນັ່ງລົດມາ ແລ້ວກໍຍ່າງເຂົ້າມາໃນຊອຍອີກຂອງເກົ່າ ແລ້ວກໍມາຊື້ໝາກມ່ວງມານຳ. ເຫັນ 20 ບາດໄດ້ຕັ້ງໝາກຫຼາຍ ກໍເລີຍຊື້ມາຖົງໜຶ່ງ ແລ້ວກໍບໍ່ທັນໄດ້ອາບນ້ຳເລີຍ ກໍຊິມາປຸງແຕ່ງແຈ່ວກິນສົ້ມກ່ອນ ຈັ່ງຊິໄປອາບນ້ຳ. ມື້ນີ້ຊິເຮັດເປັນແຈ່ວຜົງເນາະ ກໍບໍ່ໄດ້ມີອີ່ຫຍັງຫຼາຍ ມີແຕ່ໝາກພິກ ແລ້ວກໍນ້ຳຕານ ແລ້ວກໍເກືອ ແປ້ງນົວເທົ່ານັ້ນ. ຈາກນັ້ນກໍຊິໂຄເລໂຄເລໃຫ້ມັນເຂົ້າກັນ ແລ້ວກໍຈະໄດ້ເປັນໜ້າຕາປະມານນີ້ ກໍເປັນຕາແຊບຢູ່. ແຕ່ງແຈ່ວແລ້ວ ແລ້ວກໍປະໄວ້. ກ່ອນອື່ນກໍຊິເອົາໝາກມ່ວງໄປລ້າງກ່ອນ ເອົາຈັກສາມໜ່ວຍທຸກຄົນ. ນີ້ແຫຼະ ໝາກມ່ວງ 20 ບາດໄດ້ຕັ້ງໝາກຫຼາຍ. ມື້ນີ້ເອົາແຄ່ສາມໜ່ວຍກໍພໍ ລ້າງແບບວ່າບໍ່ຕ້ອງຜ່ານເປືອກ ລ້າງແລ້ວກ່ອນຈະເອົາມາຜ່ານເອົາເນາະ. ດ້ວຍຄວາມທີ່ວ່າຂີ້ຄ້ານນະ ທີ່ສຸດທ້າຍມັນກໍຄືຍາກຄືເກົ່ານັ້ນລະ. ທີແລກກໍວ່າຊິກິນໝົດເປືອກຢູ່ ແຕ່ມັນແຂງ. ມື້ນີ້ກໍວັນທີ 27 ແລ້ວເນາະ ໃກ້ຊິຮອດເງິນເດືອນອອກແລ້ວ. ເວລາທີ່ວ່າເຮັດງານແລ້ວບໍ່ໄດ້ຢຸດໃນ 1 ເດືອນນີ້ ຮູ້ສຶກວ່າມັນຜ່ານໄປໄວເນາະ ຫຼືວ່າເຫິງກໍບໍ່ຮູ້. ແຕ່ສຳລັບຂ້ອຍກໍຮູ້ສຶກວ່າມັນໄວຢູ່ ເພາະວ່າແປັບໆໜຶ່ງກໍ ມື້ນີ້ກໍວັນທີ 27 ລະ ເງິນກໍແຮ່ງຊິໝົດ ຟ້າວອອກແດ່ເທາະ. ໜຶ່ງມື້ໃນການໄປເຮັດງານນີ້ບໍ່ໄດ້ມີຫຍັງເດ້ ຖ້າແຕ່ມື້ຢຸດ ແລ້ວກໍມື້ໃດເງິນເດືອນຊິອອກ ມື້ໃດຊິຮອດເລີກງານຈັກເທື່ອ. ໃນຫົວນີ້ບໍ່ມີຫຍັງ ມີແຕ່ເທົ່ານີ້ລະ. ອັນທີ່ວ່າຖ້າມື້ຢຸດນັ້ນກໍບໍ່ໄດ້ຢຸດຈັກເທື່ອ ຕັ້ງແຕ່ເຮັດງານມານີ້ບໍ່ໄດ້ຢຸດ 3 ເດືອນລະຕິເບາະ. ແຂນຂາໄປເຮັດງານແຕ່ລະມື້ນີ້ແທບຊິໄປບໍ່ໄດ້ລະ ໄປບໍ່ໄດ້ ສຸດທ້າຍກໍໄດ້ໄປຄືເກົ່າຫັ້ນລະ ກໍມາຈົ່ມຊື່ໆ. ເຮັດງານປານແຕ່ວ່າເງິນເດືອນ 20,000 30,000 ສຸດທ້າຍກໍໄດ້ເງິນໝື່ນກວ່າຂອງເກົ່າ. ເວົ້າມາແລ້ວກໍເສົ້າໃຈເນາະ ເວົ້າຊື່ໆລະ ມື້ອື່ນກໍໄປເຮັດງານຂອງເກົ່າ ກິນສົ້ມແລ້ວກໍຕໍ່ກິນດ້ວຍໂດນັດ ຍັງມີຮູ້ແລ້ວເມື່ອໃດຢູ່ຈະມີໃຈ. ມັກເພງເຂົາເດ້ ແຕ່ວ່າບໍ່ຮູ້ວ່າຮ້ອງຖືກບໍ່ ຫຼືຮ້ອງ